ສະບາຍດີທຸກຄົນ ຕື່ນເຊົ້າມາແມ່ທຸບມັນກໍບໍ່ມີອີ່ຫຍັງເນາະພີ່ນ້ອງ ລາວກໍມາເຮັດກິນຄືເກົ່າ ແຈ້ງມາແລ້ວກໍໄດ້ເຮັດກິນໃຫ້ເພິ່ນກິນເນາະ ເຈົ້ານາຍໃຫ້ເພິ່ນກິນ. ມື້ນີ້ເມນູຫຍັງວ່າຊັ້ນ ຕົ້ມຍຳປີກໄກ່ພີ່ນ້ອງ ອຸ່ນເຂົ້າຮ້ອນໆໃຫ້ເພິ່ນກິນເນາະ ແລ້ວກໍມີໄຂ່ດາວຟອງໜຶ່ງພີ່ນ້ອງ. ເຮັດໄປຊີ້ແຫຼະແມ່ໃຫຍ່ທຸບເອີຍ ເຈົ້າກໍຫຼາຍ ຕື່ນຂຶ້ນມາກໍບໍ່ມີຫຍັງເນາະ ມີແຕ່ຕື່ນຂຶ້ນມາແມ່ໃຫຍ່ທຸບວ່າບໍ່ມີຫຍັງ ແຕ່ວ່າຖູບ້ານ ກວາດບ້ານ ຖູບ້ານພີ່ນ້ອງ ຖູບ້ານແລ້ວກໍມາເຮັດກັບເຂົ້າໃຫ້ເພິ່ນເນາະ. ເຮັດກັບເຂົ້າແລ້ວກໍເອົາໄປເສີບໃຫ້ເພິ່ນ ເສີບແລ້ວຮຽບຮ້ອຍແລ້ວກໍກິນຢາຄືເກົ່ານັ້ນແຫຼະ ແຕ່ລະມື້ພີ່ນ້ອງ. ບາງຄົນກໍຊິເບື່ອໆເຊັງໆເນາະພີ່ນ້ອງ ແມ່ໃຫຍ່ທຸບເດີກໍເລີ່ມເບື່ອໆນີ້ຈັກໜ້ອຍເນາະ ລາວເຫງົາ ເພາະວ່າມັນບໍ່ມີໝູ່ມີເພື່ອນເນາະ. ປົກກະຕິແມ່ໃຫຍ່ທຸບລາວຊິ ໂອ້ຍ ລາວທຳງານລາວມີເພື່ອນຫຼາຍເນາະພີ່ນ້ອງ ນີ້ລາວກໍມາຜູ້ດຽວໂດດດ່ຽວລາວ ລາວກໍຊິເຫງົາໆແດ່ເນາະ ເອົາແຕ່ຜູ້ແກ່ເປັນເພື່ອນ ເພິ່ນກໍບໍ່ໄດ້ຄືເຮົາເນາະ ເພິ່ນບໍ່ໄດ້ປາກນຳເຮົາ. ລາວກໍເຮັດໄປຂອງລາວເລື້ອຍໆເນາະ ຄິດ ເຮັດນຳຄິດນຳແລ້ວວ່າ ໂອ້ ຈັ່ງໃດນໍ ຈັ່ງໃດນໍ ວ່າຊັ້ນ ຊິລອດບໍ່ນໍ ແມ່ໃຫຍ່ທຸບເອີຍ ວ່າຊັ້ນ. ປະຕື່ມມາຝົນຕົກມື້ເຊົ້າອີກພີ່ນ້ອງ ແມ່ໃຫຍ່ທຸບແຮງຄິດໜັກ ຝົນຕົກປຸບລາວກໍຄິດເຖິງບ້ານຕຶກໂລດ. ໂອ້ຍ ພີ່ນ້ອງເອີຍ ເປັນຄືຂ້ອຍຢູ່ບໍ່ ໝູ່ເຈົ້າເຖົ້າແລ້ວກໍຍັງຄິດຮອດບ້ານຢູ່ເນາະ ເວົ້າເປັນເດັກນ້ອຍ ຄິດຮອດ ຄິດຮອດລູກ ຄິດຮອດເຕົ້າເນາະພີ່ນ້ອງເນາະ ຄິດຮອດຄອບຄົວເຮົາແມ່ນບໍ່? ແຕ່ວ່າຈັ່ງໃດກໍຊ່າງ ຕ້ອງສູ້ເດີພີ່ນ້ອງເດີ. ບອກລາວໄວ້ແດ່ແມ່ໃຫຍ່ທຸບ ໃຫ້ລາວສູ້ເດີ ຢ່າຊິໃຫ້ລາວທໍ້ເດີ ຢ່າໃຫ້ລາວທໍ້ ທໍ້ໄດ້ແຕ່ໃຫ້ລາວຢ່າຖອຍວ່າຊັ້ນ. ລາວຊິໃຊ້ຄຳນີ້ແຫຼະເປັນປະຈຳພີ່ນ້ອງ ເພາະວ່າລາວຊິໄດ້ເຕືອນສະຕິຂອງລາວເນາະ ທໍ້ໄດ້ຢ່າຖອຍວ່າຊັ້ນ ຖອຍຕ້ອງຖອຍ ຖອຍເຈົ້າຊິບໍ່ມີເງິນຄ່າລົດເດ້ແມ່ໃຫຍ່ທຸບ. ເອົ້າ ເຈົ້າຊິເອົາຈັ່ງໃດບາດນີ້? ລາວກໍອຸກກະອັງຄືກັນເດ້ ລາວບໍ່ມີໝູ່ມີເພື່ອນເນາະພີ່ນ້ອງເນາະ. ເຮັດໄປວັນໆຂອງລາວໄປຊິຮອດມືດຮອດຄ່ຳພີ່ນ້ອງເອີຍ ຊ້ຳຊິສິ້ນເດືອນສິ້ນດາວ ວ່າບໍ່ທັນພໍເທົ່າໃດ ຊິວ່າແມ່ໃຫຍ່ອັນນີ້ຈົ່ມແລ້ວ ສິ້ນເດືອນສິ້ນດາວ ຊິໄຫວຢູ່ບໍ່ເຈົ້າ? ໂອ້ຍ ອຸກນຳເຈົ້າເດ້ແມ່ໃຫຍ່ເອີຍ ເຈົ້າແຮງເດ້ວ່າຊັ້ນ. ເອົາ ເຮັດຫຍັງແດ່ ຄືມັນຍາກແທ້ ເອົາແທ້ເນາະ. ເອົາໄປ ແລ້ວຈັກຢ່າງແລ້ວພີ່ນ້ອງ ຈະຖ່າຍເບິ່ງມື້ນີ້ເພິ່ນແລ້ວຈັກຢ່າງ. ແມ່ໃຫຍ່ອັນນີ້ກໍເຮັດງານຊ້າໆ ຄັນເຈົ້ານາຍເພິ່ນຢູ່ນຳນີ້ບໍ່ຖືກໃຈເພິ່ນດອກ. ແມ່ໃຫຍ່ອັນນີ້ກໍງຸ້ມທ້າວໆຜູ້ດຽວລາວຢູ່ເນາະ. ງຸ້ມຈະງຸ້ມ ເຮັດຫຍັງເນາະຫັ້ນເນາະ. ງຸ້ມຢູ່ພໍປານນັ້ນແຫຼະ ແຕ່ວ່າເຮົາກໍເຮັດຕາມເວລາເພິ່ນເນາະ 7 ໂມງເຄິ່ງເພິ່ນຊິໄດ້ກິນເຂົ້າເຊົ້າພີ່ນ້ອງ. ເຮົາກໍຕື່ນເຂົ້າມາແລ້ວກໍຟ້າວອີດົກອີດົນ ແຕ່ວ່າຟ້າວອີດົກອີດົນແມ່ໃຫຍ່ທຸບນະ ທຳມະຊາດລາວ ລາວຄົນຊ້າວ່າຊັ້ນຊະ ລາວຄົນຊ້າເນາະ. ລາວກໍເຮັດໄປຂອງລາວເລື້ອຍໆເນາະ ຊິເອົາເຈົ້ານາຍກ່ອນ ແຕ່ວ່າລາວກໍຮ້ອງທ້ອງຫໍຈະໄດ້. ແມ່ໃຫຍ່ທຸບລາວເຄີຍກິນເຂົ້າຍາມເຊົ້າພີ່ນ້ອງ ມາພີ້ເດີກໍ 8 ໂມງຈັ່ງໄດ້ກິນ. ວ້າຍ ທ້ອງລາວຮອດແຮງຫຼາຍວ່າຊັ້ນ. ຊິຕັກເຂົ້າໃຫ້ເຈົ້ານາຍ. ເອົາ ເອົາ ບໍ່ຮ້ອນບໍ່ແມ່ໃຫຍ່? ແມ່ນເນາະ ມື້ນີ້ໂຊະເນາະ. ເອີ ລາວຊິເອົາໄຂ່ດາວມາໃສ່ໃຫ້ເພິ່ນເດ້ບາດນີ້. ຄັນແມ່ນແຕ່ວ່າຜູ້ເຖົ້າຢູ່ໃນນີ້ເພິ່ນບໍ່ເລື່ອງມາກພີ່ນ້ອງ ເຮົາເຮັດອີ່ຫຍັງໃຫ້ເພິ່ນກິນເພິ່ນກໍກິນເດ້. ບາງເຖົ້າບາງຄົນເພິ່ນຊິບໍ່ເປັນຄືຈັ່ງຊີ້ໃດ ເພິ່ນຊິເລື່ອງມາກ ຄັນເຮົາເຮັດບໍ່ທັນໃຈກໍຊິຮ້າຍ ກໍຊິຟ້ຽງຂອງອີ່ຫຍັງໃສ່ລາເຮົາວ່າຊັ້ນ. ໂອ້ຍ ຖ້າແມ່ໃຫຍ່ທຸບຖືກຈັ່ງຊັ້ນແຮງຊິບໍ່ໄຫວແລ້ວ ບໍ່ໄດ້ພໍສອງມື້ດອກແມ່ໃຫຍ່ທຸບນີ້. ຂະໜາດວ່າລາວບໍ່ໄດ້ຈຸຈິນຳເຮົາ ແຕ່ວ່າລາວກໍໃຈດີຢູ່ເດ້ລະ ລູກເຂົາກໍໃຈດີ ເພິ່ນເອງກໍໃຈດີ. ບໍ່ຮູ້ເດີ ຕໍ່ໜ້າໄປເດີ ອະນາຄົດໜ້າ ມັນຊິເປັນຈັ່ງໃດ ເປັນຈັ່ງຊີ້ຄືເກົ່າຢູ່ບໍ່ນໍ? ໂອ້ຍ ຄັນເປັນຈັ່ງຊີ້ແມ່ໃຫຍ່ທຸບກໍຊິ ລາວກໍຊິສ່ຽງຢູ່ດອກພີ່ນ້ອງເອີຍ. ແມ່ໃຫຍ່ທຸບນີ້ແຮງຄົນບໍ່ໄຫວເນາະ ກັບການງານ. ນີ້ ລາວກໍຊິເວບເຂົ້າເນາະ ມາລໍຖ້າເອົາເຂົ້າເວບໃຫ້ເພິ່ນ. ປົກກະຕິລາວຊິຫຸງເປັນໝໍ້ໄວ້ພີ່ນ້ອງ ຫຸງເປັນໝໍ້ ລາວກໍຊິຕັກໃສ່ສະບາແວ່ແຊ່ຕູ້ໄວ້. ແຕ່ວ່າລາວກໍຊິ ບັດຊິກິນລາວຊິມາເວບອຸ່ນເອົາ. ເຖິງເວລາແລ້ວຮຽບຮ້ອຍແລ້ວເນາະ ແມ່ໃຫຍ່ທຸບກໍກວາດໜ້າບ້ານໃຫ້ເພິ່ນເດ້ບາດນີ້. ອ້າວ ເຈົ້າ ເຈົ້າຊິວ່າເຈົ້າຊິເຮັດແຕ່ຢ່າງດຽວຕິແມ່ໃຫຍ່ທຸບ ເຈົ້າກໍເຮັດເບິດທຸກຢ່າງນັ້ນລະ. ເພິ່ນຍັງບໍ່ທັນໄດ້ສອນຕັ້ງແຕ່ລີດຜ້າເທົ່ານັ້ນເດີພີ່ນ້ອງເດີ. ກວດຈະກວດ ແມ່ໃຫຍ່ກວດ ກວດໄປ ກວດເລື້ອຍໆຂອງເຈົ້ານັ້ນລະ. ກວດໄປເລີຍ ກວດໄປເລີຍ ຕັກນຳຕິ ເຈົ້າຢ່າຖືໄວ້ຊື່ໆແໝ ຍ້າຍອັນນີ້ນະ ກວດອ້ອມວຽນວຽນນຳແຖວກ້ອງຫັ້ນແຫຼະ ພີ່ນ້ອງ ແມ່ໃຫຍ່ອັນນີ້. ເພິ່ນລະໂຊກ້ອງອີກພີ່ນ້ອງ.